ຈົ້າ ສະບາຍດີ ມື້ນີ້ມາກິນຜັດຜັກບົ້ງເນາະ ບາງໆວຽກ ແລ້ວວຽກແລ້ວງານ ຍາມແລງມາກິນຜັດຜັກບົ້ງ ມາເດີ ຜັດຜັກບົ້ງໄຂ່ແດງກັບເຂົ້າຈ້າວເດີ ໄດ້ຢາກ ແບບງ່າຍໆເນາະ.